ຊົມໃຊ້ນຳແມ່ນ້ຳລະງີນີ້ ເປັນແມ່ນ້ຳສາຍຫຼັກ. ອັນນີ້ຄືຮ້ານຄ້າຊຸມຊົນເນາະ ນີ້ກໍຈະມີຈັກຫຼັງຄາແຕ່ກ່ອນນະພໍ່ເຖົ້າ? ສາມຫຼັງຄາເຮືອນ. ມີແຕ່ສະໄໝສົງຄາມ ຂໍອະນຸຍາດຖາມ ພາກັນໄປລີ້ຢູ່ໃສ? ພາກັນໄປລີ້ຢູ່ໃສ? ໄປນີ້ຢູ່ຖ້ຳຢູ່ພຸ້ນ. ພວກກັນຍັງທ່ຽວເສັ້ນນີ້ຢູ່ບໍ່? ທ່ຽວນີ້ແຫຼະ. ໄປພີ່ນ້ອງເນາະ ຫຼັງຈາກຖ່າຍວິຖີຊີວິດຂອງເຂົາເຈົ້າ ລຽບຮ້ອຍໃນເຂດຊົນນະບົດ ຕອນນີ້ບ່າວຕຸກກໍຊິໄດ້ເດີນທາງໄປເບິ່ງອີກໂຊນໜຶ່ງຂອງໝູ່ບ້ານເນາະ ກັບບ່າວເອັດເພິ່ນ. ມື້ນີ້ຕ້ອງຂອບອົກຂອບໃຈບ່າວເອັດທີ່ພາທ່ານຜູ້ຊົມ ແລ້ວກໍລວມເຖິງບ່າວຕຸກ ມາສຶກສາຮຽນຮູ້ວິຖີຊີວິດຢູ່ໃນເຂດນີ້ພີ່ນ້ອງເນາະ. ຖືວ່າເຂດນີ້ກໍຖືວ່າເປັນອີກໝູ່ບ້ານໜຶ່ງທີ່ບ່າວຕຸກເດີນທາງເຂົ້າມາແລ້ວຮູ້ສຶກວ່າປະທັບໃຈທຸກຄັ້ງເນາະ ເພາະວ່າໝູ່ບ້ານນີ້ນີ້ເຕັມປ່ຽມໄປດ້ວຍທຳມະຊາດເນາະ ທີ່ອຸດົມສົມບູນ ແລ້ວກໍມີປ່າເຂົາລຳເນົາໄພເນາະ ປົກຄຸມຢູ່ທົ່ວບໍລິເວນດັ່ງກ່າວນີ້ເນາະ. ເສຍດາຍຢ່າງດຽວ ບ້ານນີ້ບໍ່ມີນາເນາະ ຖ້າມີນານີ້ ໂອ້ ຄັກເລີຍ ທຳມະຊາດແຮ່ງສວຍງາມພີ່ນ້ອງເອີຍ. ດຽວຈະພາທ່ານຜູ້ຊົມເລາະໄປເບິ່ງບັນຍາກາດທາງດ້ານພີ້ຕື່ມ ໄປພີ່ນ້ອງ ພາທ່ານຜູ້ຊົມເລາະເບິ່ງບັນຍາກາດທາງດ້ານພີ້ ບ້ານລະງີຕົວນີ້ເນາະ. ໂອ້ຍ ມາກໍຖືວ່າປະທັບໃຈ ໂອ້ ຖືວ່າມີຄົນຢູ່ເຮືອນຢູ່ເນາະ ນອນພັກຜ່ອນເນາະ. ໝູ່ບ້ານຊົນເຜົ່າບຣູພີ່ນ້ອງເອີຍ ບຣູມັງກອງ ເປັນໝູ່ບ້ານໃນຊົນນະບົດ. ຟາກພຸ້ນໄປເປັນໂຮງຮຽນເນາະ ໂອ້ ໂຮງຮຽນຕິດກັບພູເຂົາເລີຍພີ່ນ້ອງເອີຍ. ໂອ້ ທາງພຸ້ນຈະເປັນໂຮງຮຽນບ້ານລະງີເດ້. ໂອ້ ລົງໄປນີ້ເປັນສາຍນ້ຳແມ່ນບໍ່? ສາຍນ້ຳ. ໂຕ ອັນນີ້ຄືບ່ອນອັນຊາວບ້ານເພິ່ນອາບນ້ຳພີ່ນ້ອງເອີຍ. ຜູ້ ເຕັມເລີຍຢູ່ທາງດ້ານລຸ່ມນີ້ເນາະ. ອັນນີ້ຫ້ວຍຫຍັງເຂົາເອີ້ນນີ້? ຫ້ວຍລະງີ. ຫ້ວຍລະງີເລີຍເນາະນີ້ເນາະ. ແມ່ນ. ເດ້ ນາງອັນນັ້ນ ຜູ້ຕຳເຂົ້ານະເນາະ ຄືຊິແມ່ນຊາວບ້ານຢູ່ບ້ານນີ້ເລີຍແມ່ນບໍ່? ແມ່ນ. ໂອ້ ເອົາຜົວບ້ານນີ້ເລີຍນີ້ເນາະ. ແມ່ນ. ເອົາຜົວບ້ານດຽວກັນເລີຍເດ້ພີ່ນ້ອງເອີຍ. ສ່ວນຫຼາຍນີ້ແມ່ນເຂົາເຈົ້າຈະບໍ່ຄ່ອຍອັນນັ້ນ ບໍ່ຄ່ອຍມີຄົນບ້ານອື່ນມາລົມຫັ້ນນະ. ທາງນັ້ນເດ້ສາ ບ່ອນປຸກນັ້ນເດ້ສາ ອັນນີ້ຫຼັງນັ້ນ ອັນເປັນເຮືອນເຂົາປ້ອງກັນ ປກສ. ໂອ້ ເຮືອນ ປກສ. ຊາຍແດນທີ່ສາມຢ້ານຄົນອັນໄປຫວຽດຫັ້ນມາ. ໂອ້ ຄວາມໝາຍຄືພວກ ແມ່ນ ເຈົ້າໜ້າທີ່ ແມ່ນ ປກສ ເນາະ ປ້ອງກັນຄວາມສະຫງົບ ຕະເຂັບຊາຍແດນ ແມ່ນ ລາວຫວຽດນາມ ແມ່ນ ປ້ອງກັນບໍ່ໃຫ້ຫວຽດມາເຂົ້າມາລັກລອບ ແມ່ນ ສົ່ງສິນຄ້າ ຫຼືວ່າທຸກສິ່ງທຸກຢ່າງເນາະ ແມ່ນ ອອກຫວຽດ ຫຼືວ່າຫວຽດເຂົ້າມາພີ່ນ້ອງເນາະ. ນີ້ປ້ອງກັນເນາະ ນີ້ຍັງສົມບູນເລີຍພີ່ນ້ອງເອີຍ ທຳມະຊາດນີ້ ຟັງສຽງສັດສາວາສິ່ງ ທົ່ວທຸກບໍລິເວນນີ້ເລີຍ. ເຂົາເຈົ້າຈະອາໄສອາບນ້ຳ ຫຼືວ່າຊົມໃຊ້ນຳແມ່ນ້ຳລະງີນີ້ ເປັນແມ່ນ້ຳສາຍຫຼັກທີ່ຫຼໍ່ລ້ຽງວິຖີຊີວິດຂອງເຂົາເຈົ້າ ບໍ່ວ່າຈະເປັນການອາບນ້ຳເນາະ ຕັກນ້ຳຈາກແຫຼ່ງນ້ຳທຳມະຊາດນີ້ມາຢູ່ມາກິນເນາະ. ແມ່ນ. ນີ້ເຮົາຂຶ້ນມາຈາກມຸມຕົວນັ້ນ ຄັກເລີຍພີ່ນ້ອງເອີຍ ຢູ່ພີ້ກໍໄດ້. ໂອ້ ອັນນີ້ກຳລັງມາແຕ່ໃສເນາະ ອັນນີ້ເນາະ ຫຼືວ່າກຳລັງຊິໄປໄຮ່ບໍ່? ພຸ້ນແບກເປ້ຢູ່ນັ້ນ ໄປປູກເຂົ້າບໍ່? ແມ່ນບໍ່? ຄືຊິໜັກໆນະ ເອົາເຂົ້າໄປປູກເນາະ. ແມ່ນ. ຄືຊິແມ່ນເອົາເຂົ້າໄປປູກ. ໄປພີ່ນ້ອງເອີຍ ເລາະເບິ່ງບັນຍາກາດ. ມາແຕ່ໄຮ່ແຫຼະເນາະ ເມື່ອຍ ນອນພັກ. ມາແຕ່ໄຮ່ແລ້ວກໍນອນພັກເລີຍພີ່ນ້ອງ. ຂໍອະນຸຍາດບາດຄຳເດີ. ນີ້ຄືເຂົ້າຢູ່ເຂົ້າກິນເພິ່ນ. ແຖວນີ້ເຂົາເຈົ້າເຮັດໄຮ່ເປັນຫຼັກ ມາແລ້ວກໍເມື່ອຍແຮງ ແລ້ວກໍພາກັນນອນພັກ ນອນພັກແລ້ວກໍຈະໄປອາບນ້ຳ ຫາຢູ່ຫາກິນໄດ້ບັດນີ້ໄດ໋. ນີ້ ໂອ້ຍ ຄັກອີ່ຫຼີພີ່ນ້ອງເອີຍ ເຮືອນຫຼັງນີ້. ເບິ່ງ ຂໍອະນຸຍາດບາດຄຳ ຖ່າຍຮູບເກັບເອົາບັນຍາກາດສວຍໆງາມໆກ່ອນພີ່ນ້ອງເອີຍ. ໂຕ ບໍ່ມີທີ່ຕິເລີຍ ບ່າວເອັດເອີຍ ນີ້ ຄວາມງາມນີ້ເໜືອຄຳບັນຍາຍເລີຍ. ໂອ້ ໄດ້ມາແລ້ວຖືວ່າມີຄວາມສຸກພີ່ນ້ອງເອີຍ ທຸກຄັ້ງທີ່ເດີນທາງມາໝູ່ບ້ານແຫ່ງນີ້ ເປັນຄັ້ງແລກທີ່ເດີນທາງມາຢ່າງປະທັບໃຈເນາະ. ເປັນເຮືອນມຸງໃບຕອງຄໍເນາະ ຝາໄມ້ເຮ້ຍ ຢູ່ກັບທຳມະຊາດທີ່ສວຍງາມບໍລິສຸດຜຸດຜ່ອງເນາະ. ເຂົາເຈົ້າກໍເລີ່ມປູກຕົ້ນໄມ້ກິນໝາກ ປູກຜັກບົ່ວແດ່ ຕົ້ນໄມ້ກິນໝາກ ບໍ່ວ່າຈະເປັນນີ້ ມີໝົດໄດ໋ ໝາກມ່ວງ ແລ້ວກໍໝາກລິນຈອກລິນຈີ່ເນາະ ຄົບໝົດເລີຍ. ນີ້ ອັນນີ້ຜູ້ບ່າວເດ້ເນາະ ຜູ້ບ່າວໄທບ້ານ ບ່າວບ້ານລະງີນີ້ເນາະ. ໂອ້ ແຖວນີ້ເຂົາເຈົ້າໃຊ້ນີ້ເນາະ ໄຟຟ້ານີ້ເນາະ. ກຳລັງສາກ. ໂອ້ ແຜ່ນແສງເນາະ. ແມ່ນ. ໃສ່ສາກລົງມາໃສ່ນີ້ ກາງຄືນກໍໄຕ້ເນາະ ໃຫ້ເຫັນຮຸ່ງ ສາກໂທລະສັບໄປນຳເນາະ. ນີ້ ເຂົາເຈົ້າມີເງິນມີຄຳ ເຂົາເຈົ້າກໍເລີ່ມເລື່ອຍໄມ້ແປ້ນເນາະ ຫານຳມາ ຫາເງິນໄດ້ແລ້ວກໍຊື້ນ້ຳມັນເນາະ ຫຼືວ່າໄປຈ້າງເຂົາເຈົ້າເລື່ອຍໄມ້ຢູ່ຕາມດິນດອນຕອນຫຍ້າຂອງເຂົາເຈົ້າ. ຫຼັງຈາກນັ້ນແລ້ວກໍເອົາມາເຮັດເຮືອນເຮັດຊານນີ້ເນາະ ເລີ່ມຂະຫຍາຍອອກແລ້ວໄດ໋. ແຕ່ສ່ວນຫຼາຍນີ້ຕົ້ນໄມ້ຍັງບໍ່ໃຫຍ່ຫຼາຍເນາະ. ແມ່ນ. ແຖວນີ້ເນາະ ແຕ່ວ່າເປັນບ້ານເກົ່າແກ່ແລ້ວແບບນີ້. ແມ່ນ. ເປັນບ້ານເກົ່າບ້ານແກ່ ຕົ້ນໄມ້ຂະຍູງ ໄມ້ດູ່ລາຍນີ້ແມ່ນ ດູ່ລາຍ ເຂົາເຈົ້າເອົາມາແຕ່ອັນນັ້ນບໍ່? ແຕ່ພູແຕ່ປ່າ. ໂອ້ ເຂົາເຈົ້າເອົາມາແຕ່ພູເລີຍເນາະ. ແມ່ນ. ເອົາມາແຕ່ພູແຕ່ຜາເລີຍເດ້ພີ່ນ້ອງ. ເອົາອະນຸລັກໄວ້ເນາະພີ່ນ້ອງເນາະ ໃຫ້ເປັນຮົ່ມ ພຸ້ນແຫຼະ ເຊັ່ນລູກເຊັ່ນຫຼານພຸ້ນແຫຼະ ຫຼານເຫຼນລອດພຸ້ນແຫຼະເນາະ. ຈັ່ງຊິໄດ້ຂາຍ. ໂອ້ ອັນນີ້ພຸ້ນ ມຸງກະເບື້ອງພ້ອມ ມຸງໃບຕອງຄໍພ້ອມນີ້ ເຢັນສະບາຍ ເຢັນສະບາຍຊາວນາ. ຄັກແລ້ວນີ້ເນາະ ສອງຊັ້ນພ້ອມເນາະ ເຮືອນນີ້ເນາະ ເນາະ ໂຕໜຶ່ງມຸງໃບຕອງຄໍ ໂຕໜຶ່ງ ຂາຍເຄື່ອງ ມຸງອັນນີ້ ຂາຍເຄື່ອງບໍ່ນີ້? ແມ່ນ. ໂອ້ ຮ້ານດຽວໃນໝູ່ບ້ານບໍ່ນີ້? ນີ້ພີ່ນ້ອງ ຮ້ານຂາຍເຄື່ອງ ຮ້ານຄົນລາວບໍ່ ຄົນຫວຽດນີ້? ລາວ. ຄົນລາວເນາະ. ໂອ້ ໄປເອົາເຄື່ອງມາແຕ່ໃສນີ້? ໜອງມາ. ໂອ້ ໄປເອົາໜອງມາບໍ່? ນີ້ພີ່ນ້ອງ ຂໍຂຶ້ນເບິ່ງໄດ້ບໍ່? ໄດ້ເນາະ. ເບິ່ງ ຂໍຂຶ້ນເບິ່ງແດ່ເດີ ເບິ່ງຮ້ານຄ້າ. ໂອ້ ໄປໃສນີ້? ໄປທາງໃດ? ຕັດໄມ້ພາງ. ໂອ້ ໄປຕັດໄມ້ພາງ ມາເຮັດເຮືອນບໍ່? ເຮັດສວນ? ເຮືອນ. ໂອ້ ເຮັດເຮືອນເນາະ ຕະດຸງ ຕະດົງ. ກຳລັງຊິອັນນັ້ນເນາະ ສະບາຍເນາະ ເອົາໄມ້ແບບນີ້ແຫຼະເນາະ ແບບນີ້ແຫຼະເນາະ. ເອົາມາເຮັດເຮືອນເຮັດຊານເດ້ພີ່ນ້ອງເອີຍ ສະດວກສະບາຍ. ບ້ານເພິ່ນນີ້ອ້ອມຮອບໄປດ້ວຍພູເຂົາເລີຍ. ໂອ້ ໄວລຸ້ນຫຼາຍເນາະບ້ານນີ້ເນາະ. ໄວລຸ້ນກໍຫຼາຍເນາະ. ເຮັດເຮືອນ ອອກເຮືອນໃໝ່ບໍ່? ເຮືອນໃໝ່. ໂອ້ ເອົາເມຍເນາະ. ເອົາເມຍອອກເຮືອນໃໝ່. ໂອ້ ເຈົ້າຂາຍເຄື່ອງຢູ່ເຮືອນນີ້ ໄປເອົາມາແຕ່ໜອງມາເນາະນີ້ເນາະ. ຂໍອະນຸຍາດເຂົ້າໄປເບິ່ງແດ່ເດີ. ເບິ່ງພີ່ນ້ອງ ເບິ່ງຮ້ານຄ້າເພິ່ນພີ່ນ້ອງ. ນີ້ ອັນນີ້ຄືຮ້ານຄ້າຊຸມຊົນເນາະ. ນີ້ກໍຈະຂາຍເຄື່ອງຂອງ ເຂົ້າຂອງເຄື່ອງໃຊ້ ນີ້ ນີ້. ໂອ້ ມີເບຍພ້ອມເນາະ ເບຍສະຕິນ ນີ້ ແລ້ວກໍໝາກເຜັດເນາະ. ອັນນີ້ແມ່ນຊີວິດປະຈຳວັນນະພີ່ນ້ອງເນາະ. ນີ້ ມີຊີວິດປະຈຳວັນກໍຈະມີໝາກເຜັດບໍ່ເນາະ ແລ້ວກໍມີແຟັບນີ້ ມີເຂົ້າສານເນາະ ແລ້ວກໍມີນີ້ເກືອແປ້ງນົວພີ່ນ້ອງເນາະ. ເປັນຮ້ານຄ້າຊຸມຊົນແບບບູຮານດັ້ງເດີມ ເຊິ່ງມີຫຼັງດຽວນີ້ເນາະ ຊິມີຮ້ານດຽວນີ້ ຢາກໄດ້ຫຍັງກໍມາຊື້ຢູ່ນີ້ແຫຼະເນາະ. ນີ້ແຫຼະພີ່ນ້ອງເອີຍ ໃນຊົນນະບົດກໍຖືວ່າຍັງດີທີ່ວ່າມີຮ້ານຄ້າຂາຍເຄື່ອງເນາະ ຂາຍເຄື່ອງຂາຍຂອງພີ່ນ້ອງເອີຍ. ແລະ ອັນເຈົ້າໄປນີ້ ເຈົ້າເອົາລົດຫຍັງໄປເອົາ? ລົດໄຖ? ລົດຈັກ. ໂອ້ ເອົາລົດຈັກເລີຍ. ໂດຍ. ໂອ້ ແລ່ນໄປເອົາຢູ່ນັ້ນເນາະ. ໂດຍ. ໄປຮັບຕໍ່ເຂົາມາບໍ່ ຫຼືວ່າຊື້ສົດເລີຍ? ຊື້ສົດ. ຊື້ສົດເລີຍ. ໂດຍ. ໂອ້ ມາຂາຍຢູ່ພີ້ແພງບໍ່? ບໍ່ແພງ. ຖົງໜຶ່ງເທົ່າໃດ? ຖົງໝາກເຜັດນະ? 20 ພັນ. ໂອ້ ຖົງ 20 ພັນເນາະ. ໂດຍ. ໂອ້ 20 ພັນກໍປະມານຖົງໜຶ່ງ 30 ກວ່າບາດພີ່ນ້ອງເນາະ. ເປັນນ້ຳປ໋ອງເດ້ ນ້ຳປ໋ອງ ປ໋ອງເທົ່າໃດ? ປ໋ອງ 10 ພັນ. ໂອ້ ປ໋ອງ 10 ພັນ. ໂດຍ. ໂອ້ ຖືວ່າພໍກິນເຕີບຢູ່ເນາະ. ເອັດ ເອົາບໍ່ເອັດ? ເອົາແມ ເອົາແມ ຂຶ້ນເອົາ ຂຶ້ນເອົາ ເອົາອຸດໜູນຊ່ວຍລາວນີ້. ເອົາ ເຈົ້າຈະກິນນ້ຳຫຍັງ ເຈົ້າໄປເອົາເນາະ. ອັນນີ້ເປັນໄກ ເປັນນັກຮຽນພ້ອມ ແຕ່ກ່ອນຂ້ອຍສອນຢູ່ລົງມານີ້. ເຈົ້າບໍ່ກິນບໍ່? ເອົາໂລດເຈົ້ານະ. ສອນລົງມາປີໜຶ່ງລະອອກແລ້ວ. ເອົາມາຊື້ເຄື່ອງບໍ່ນີ້? ບໍ່. ຄືເຈົ້າຂອງເຮືອນ. ເຈົ້າຂອງ. ເມຍເຈົ້າ. ເມຍ. ເມຍເນາະ. ເອົາໂຕນັ້ນບໍ່? ໄດ້ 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 ດຽວ ເທົ່າໃດນະ? ຈັກພັນ? 10 ພັນ. 10 ພັນເນາະ. ພັນ. 10 ພັນ 10 ພັນ 10 ພັນ. ຂອບໃຈເດີ. ໂອເຄ ອຸດໜູນ ອຸດໜູນ ອຸດໜູນຊາວບ້ານໃນຊົນນະບົດເນາະ ມື້ໜ້າມາຈັ່ງສະບາຍເນາະ. ໂອ້ ມີເບຍພ້ອມເນາະ ຄົບເລີຍ. ເຂົ້າສານກໍຂາຍແມ່ນບໍ່? ຂາຍເນາະ ເຂົ້າສານກໍເນາະ. ເຂົ້າສານກໍກິນ. ໂອ້ ບໍ່ມີເຂົ້າກິນຢູ່ເຮືອນ. ແລ້ວຊື້ເຂົ້ານຳມາກິນເນາະ. ອັນນີ້ຮ້ານໃນຊົນນະບົດ ຮ້ານໃນຊຸມຊົນເລີຍນີ້ເນາະ. ຊວນ. ເຈົ້າ. ມາ ຢູ່ດີມີແຮງ. ເຈົ້າ. ໂອ້ ເຈົ້າເປັນຜູ້ເຖົ້າຜູ້ແກ່ຢູ່ບ້ານນີ້ແຫຼະເນາະ? ບໍ່ແມ່ນ. ຍັງບໍ່ແມ່ນຢູ່ບໍ່? ຜູ້ໃຫຍ່ຢູ່ພຸ້ນ. ຜູ້ໃຫຍ່ແທ້ໆຢູ່ພຸ້ນອີກ. ເດັກນ້ອຍຫັ້ນເດ້ມາເຮັດຫຍ້າ. ແນວນັ້ນບໍ່? ພໍ່ນີ້ແຫຼະເປັນເຖົ້າຫັ້ນແຫຼະ. ເຖົ້າແກ່ຢູ່ບ້ານນີ້ແຫຼະເນາະ. ອັນນີ້ບ້ານລະງີ. ບ້ານລະງີ. ອັນນີ້ບ້ານລະງີ ເມືອງບົວລະພາເນາະ. ແມ່ນ. ແຂວງຄຳມ່ວນ. ບ້ານແຕ່ກົກແຕ່ເຄົ້າເລີຍບໍ່ນີ້? ແຕ່ເດີມ ແຕ່ເປັນຝຣັ່ງພຸ້ນ. ໂອ້ ແຕ່ສະໄໝຝຣັ່ງປົກຄອງ. ຝຣັ່ງປົກຄອງກໍຢູ່ນີ້ແຫຼະ ບ້ານເກີດເມືອງນອນຂອງພໍ່ເຖົ້ານີ້ເດ້. ໂອ້ ດອນນີ້ເດ້. ແຕ່ກ່ອນແທ້ໆ ແຕ່ກ່ອນ ແຕ່ເປັນຝຣັ່ງພຸ້ນ. ແຕ່ກົກແຕ່ເຄົ້ານີ້ ແຕ່ເລົ່າແຕ່ກໍເລີຍນີ້ ບ້ານນີ້ນີ້ ບ້ານລະງີນີ້ມີຈັກຫຼັງຄາ? ຢູ່ໃສ? ຢູ່ ແຄມນ້ຳບໍ່? ບ່ອນມັນດຸດ ໝູ່ບ້ານນີ້ນະ. ບ່ອນດຸດໂຮງຮຽນພຸ້ນບໍ່? ບ່ອນນັ້ນແຫຼະ. ອັນນັ້ນແມ່ນບ້ານເກົ່າແທ້ໆ. ບ້ານເກົ່າອະ ບ່ອນນັ້ນ. ໂອ້ ແລ້ວຈະຄ່ອຍຍ້າຍ ເຊັ່ນປູ່ເຊັ່ນຍ່າພຸ້ນເດ້. ໂອ້ ແລ້ວຈະຄ່ອຍຍ້າຍມານີ້. ອັນນີ້ເປັນສະໄໝສົງຄາມ ຢຸດສົງຄາມແລ້ວ. ບ້ານນີ້ນີ້ບໍ່ໄດ້ອົບພະຍົບມາແຕ່ບ່ອນອື່ນບໍ່? ບໍ່. ຢູ່ບ້ານນີ້ເລີຍ ໂດຍກຳເນີດເລີຍ. ມີຈັກຫຼັງຄາແຕ່ກ່ອນນະພໍ່ເຖົ້າ? ສາມຫຼັງຄາເຮືອນ. ມີສາມຫຼັງຄາ. ແລ້ວເລີ່ມຂະຫຍາຍອອກ ຂະຫຍາຍອອກ ຂະຫຍາຍອອກອີກ. ໂອ້ ຄົນມາເຂົ້າອີກ. ໂອ້ ຄົນເຂົ້າມາຢູ່ພີ້. ກໍມາຢູ່ນີ້. ໂອ້ ແລ້ວກໍເລີຍເລີ່ມຂະຫຍາຍໄປ ຂະຫຍາຍໄປ ກໍເລີຍກວ້າງອອກ ກວ້າງອອກ. ກວ້າງ. ແຕ່ກ່ອນແລ້ວແມ່ນສາມຫຼັງຄາໜຶ່ງ. ນີ້ເປັນເສັ້ນທາງໂຮຈິມິນ. ຮອດບ້ານຈັນພຸ້ນ. ອັນນີ້ນີ້ໄປຮອດບ້ານແຈ້ງບໍ່? ໂອ້ ແຈ້ງຮອດປາຊິວ. ໂອ້ ຮອດປາຊິວ. ປາຊິວ ຜາຕານ. ໂອ້ ລົງໃສ່ແຈ້ງ ໃສ່ບະລາງເນາະ. ແມ່ນແລ້ວ. ໃສ່ບະລາງ ໃສ່ງຶກນັ້ນເນາະ ແລ້ວກໍໃສ່ຄວາຍແມບ ບ້ານປາຊິວ. ແມ່ນ. ອອກໃສ່ນ້ຳຈະລາ. ແມ່ນແລ້ວ. ໂອ້ ນີ້ຂ້ອຍເຄີຍໃສ່ ໄປສົງຄາມເດ້. ແຕ່ຂ້ອຍເຄີຍໄປສຳຫຼວດເສັ້ນນັ້ນມາແລ້ວ ເຂົາເຈົ້າວ່າເສັ້ນນັ້ນນີ້ມີ 68. ໂອ້ ມັນເປີດເສັ້ນທາງໃນ 68. ປີ 68 ເນາະ. ປີ 1968. ແຕ່ສະໄໝສົງຄາມນີ້ ສົງຄາມອາເມລິກາແລ້ວ. ໂອ້ ແຕ່ສະໄໝສົງຄາມ ຂໍອະນຸຍາດຖາມ ພາກັນໄປລີ້ຢູ່ໃສ? ພາກັນໄປລີ້ຢູ່ໃສ? ໄປນີ້ຢູ່ຖ້ຳຢູ່ພຸ້ນ. ໂອ້ ມີຖ້ຳບໍ່ແຖວນີ້? ມີ. ໂອ້ ສະໄໝສົງຄາມນີ້ແມ່ນຍົນມາແລ້ວແມ່ນໄປລີ້ຢູ່ຖ້ຳເນາະ. ບ້ານນ້ຳເຫຼືອງ ເພິ່ນປົບໝົດ. ບ້ານນ້ຳເຫຼືອງ. ບ້ານນ້ຳເຫຼືອງພຸ້ນ. ທາງໃດບ້ານນ້ຳເຫຼືອງນີ້? ມັນຈະເຂົ້າໄປເສັ້ນທາງຢູ່ຫວຽດນາມພຸ້ນ ແນວຮອດ. ໂອ້ ດຽວນີ້ຂຶ້ນກັບຫວຽດບໍ່? ຮອດຊາຍແດນແລ້ວດຽວນີ້. ດຽວນີ້ຂຶ້ນກັບຫວຽດບໍ່? ແມ່ນແລ້ວ. ບ້ານນັ້ນເປັນບ້ານອັນເກົ່າແກ່ ເຂົາບໍ່ໄດ້ຢູ່. ໂອ້ ບໍ່ຢູ່ແລ້ວບ້ານເຫຼືອງນະເນາະ. ແລ້ວຍ້າຍໄປຢູ່ໃສໝົດບັດນີ້? ກໍມີຄົນຢູ່ບ້ານທົ່ງ ແລ້ວກໍບ້ານໜອງມ້າ. ໂອ້ ຄວາມໝາຍຄືແຕ່ກ່ອນລະບ້ານເຫຼືອງຢູ່ພຸ້ນ. ບ້ານນ້ຳເຫຼືອງ. ບ້ານນ້ຳເຫຼືອງ. ບ້ານນ້ຳເຫຼືອງ ແລ້ວຖືກຍ້າຍອອກໄປເນາະ. ໂອ້ ເຮົາກໍຢູ່ບ້ານກະອຶມ ແຕ່ແຊງຢູ່ບ້ານກະອຶມພຸ້ນ ຄອນແຕ່ກັບຄຳຄັນແຕ່ກ່ອນນະ. ໂອ້ ຢູ່ນ້ຳເຫຼືອງພຸ້ນ. ໂດຍ ໂດຍ ແລ້ວກໍຍ້າຍອອກມາຈາກບ້ານເກົ່ານັ້ນ. ແມ່ນ. ຊິມາຕັ້ງຢູ່ນີ້ນຳ ແລ້ວກໍອອກໄປຢູ່ບ້ານທົ່ງນຳ. ສົງຄາມແລ້ວ ຕັ້ງຢູ່ນີ້. ໂອ້ ສົງຄາມອາເມລິກາ ມັນກໍຢູ່ນີ້ແລ້ວ. ແລ້ວມາຢູ່ນີ້ເລີຍເນາະ. ແມ່ນ. ນີ້ຈົນເຖິງປັດຈຸບັນ ຖືວ່າເລີຍມີຊື່ວ່າບ້ານລະງີ. ເອົາສາຍຫ້ວຍລະງີນີ້ບໍ່ເປັນຊື່ບ້ານ? ແມ່ນແລ້ວ. ຫ້ວຍລະງີແລ້ວ. ແຖວນີ້ນີ້ ຄັນຍາມເຈັບເປັນອຸ່ນໆນີ້ ຍາມຟ້າຍາມຝົນນີ້ ໄປໂຮງໝົກໂຮງໝໍທາງໃດແຖວນີ້? ມັນກໍໄປທາງນີ້ແຫຼະ. ໂອ້ ຂີ່ລົດ ນ້ຳຖ້ວມແລ້ວ. ນ້ຳຖ້ວມເຮັດແນວໃດໄປ? ໝົດ. ຮະ? ບໍ່ມີເຮືອ ບໍ່ມີຫຍັງ. ບໍ່ ສົມມຸດວ່າເຮົາບໍ່ສະບາຍແທ້ໆນີ້ ຕ້ອງໄດ້ຫາມກັນໄປບໍ່? ຫາມໄດ້. ໄປໄດ້ເນາະ ຍາມຝົນກໍໄປເນາະ. ໄປແລ້ວ. ໂອ້ ໃຜໂຮງໝໍຢູ່ພຸ້ນ. ໂຮງໝໍຢູ່ພຸ້ນເນາະ. ອຳນວຍຄວາມສະດວກໃຫ້ແລ້ວ. ແມ່ນ. ກໍຕ້ອງໄດ້ໄປເຂົ້າຢູ່ພຸ້ນ. ເຈົ້າ 7 ກິໂລແມັດເນາະ ແຕ່ນີ້ໄປເນາະ ກໍບໍ່ໄກປານໃດ. ເຈົ້າ ທໍ່ແຕ່ວ່າເສັ້ນທາງມັນຢາກລຳບາກໜ້ອຍໜຶ່ງ. ແຕ່ວ່າອັນນີ້ນີ້ແມ່ນໃຊ້ໂຊລາເຊວເນາະ ແຕ່ລະຫຼັງຄາເຮືອນເນາະ. ແມ່ນ. ບໍ່ມີໄຟຟ້າ ຕິດໂຊລາເຊວ. ຟາກນີ້ໄປນີ້ ຍັງເປັນລາວບໍ່? ດິນລາວບໍ່? ບໍ່ ນຳຫວຽດນາມພຸ້ນ. ຫວຽດນາມບໍ່? ໂອ້ຍ ບ້ານຫຍັງນີ້ ຟາກນີ້ໄປນີ້? ບ້ານອາກີ. ບ້ານອາກີ. ບ້ານອາກີກໍຄົນຫວຽດນາມໝົດ. ຄົນຫວຽດນາມເລີຍ. ຊົນນະບົດຫວຽດນາມແບບນີ້ແຫຼະເນາະ. ແມ່ນ. ແຕ່ວ່າທາງເຂົານີ້ ອັນນັ້ນຜູ້ດຽວນັ້ນນະ. ກ່ຽວນັ້ນ ກ່ຽວຮອດຢູ່ພຸ້ນ ມັນກໍຕົກຢູ່ພຸ້ນກັບບ້ານອາກີແລ້ວ. ໂອ້ ຂຶ້ນກັບກວາງບິງ. ກວາງບິງ. ໂອ້ ຂຶ້ນກັບແຂວງກວາງບິງເນາະ. ຄັນລາວແລ້ວແມ່ນຂຶ້ນກັບແຂວງຄຳມ່ວນ. ແມ່ນ. ປະມານນີ້ພີ່ນ້ອງເນາະ ເປັນໝູ່ບ້ານ. ບ້ານນີ້ນັບຖືຜີເນາະ ນັບຖືສາສະໜາຜີບໍ່? ໂອ້ ນັບຖືຜີພີ່ນ້ອງເນາະ ບໍ່ມີສາສະໜາ ເພິ່ນນັບຖືຜີພໍ່ຜີແມ່ ຜີປູ່ຜີຍ່າ. ແມ່ນແລ້ວ. ເປັນຫຼັກເລີຍນະທ່ານຜູ້ຊົມເອີຍເນາະ. ເຂດນີ້ຖືວ່າເປັນໝູ່ບ້ານທີ່ອຸດົມສົມບູນ. ເຮົາຫາປູຫາປານີ້ສະບາຍຢູ່ບໍ່ແຖວນີ້? ແນວຢູ່ແນວກິນ ທຳມະດາ ສະດວກສະບາຍຢູ່ເນາະ. ເຈົ້າ. ທໍ່ແຕ່ເຂົ້ານ້ຳສ່ຳປາເນາະ. ເຈົ້າ. ເຂົ້ານ້ຳສ່ຳປາເດ້ ພໍຢູ່ພໍກິນຢູ່ບໍ່ແຖວນີ້? ພໍຢູ່ພໍກິນ ແຕ່ລະຄອບຄົວເນາະ. ນີ້ພີ່ນ້ອງ ອັນນີ້ກໍເຮົາໄດ້ສຳພາດຄົນເຖົ້າຄົນແກ່ຂອງໝູ່ບ້ານເນາະ. ພໍ່ເຖົ້າຫຍັງເຈົ້າຊື່? ຊື່ພໍ່ເຖົ້າຫຍັງ? ຊື່ນ້ອຍ ບຸນຄຳ. ໂອ້ ພໍ່ເຖົ້ານ້ອຍ ບຸນຄຳ. ອັນນີ້ພີ່ນ້ອງເນາະ ຖືວ່າຢູ່ບ້ານນີ້ເປັນຄົນບ້ານນີ້ໂດຍກຳເນີດເລີຍ. ເຈົ້າ. ຖືກອົບພະຍົບຕັ້ງແຕ່ສະໄໝສົງຄາມ ແລ້ວກໍມາຢູ່ບ້ານນີ້ ຕັ້ງຫຼັກປັກຖານມານີ້ໄດ້ຈັກປີແລ້ວບ້ານນີ້? ກວ່າໄດ້ 20 ປີແລ້ວ. ໂອ້ ປະມານ 20 ປີ. ຮອດບໍ່ 20 ປີ ຫຼືວ່າກວ່າ? ກວ່າ ກວ່າ ກວ່າ. ແຕ່ປົດປ່ອຍບໍ່? ແມ່ນແລ້ວ. ຕ່ປົດປ່ອຍປີ 1975 ບໍ່? ແຕ່ຢຸດສົງຄາມມານີ້ກໍຖືວ່າ 50 ປີໄດ້ນີ້ພໍ່ເຖົ້າ. ອັນນັ້ນແຫຼະບໍ່ 50 ປີນີ້ມາຢູ່ນີ້. ໂອ້ 50 ປີແລ້ວເນາະ. ເຈົ້າເບິ່ງແມ່ນບັກມີໝາກມ່ວງຫັ້ນເດ້. ແມ່ນແຫຼະ ແມ່ນແຫຼະພໍ່ເຖົ້າ. ບັກຂາວແມ່ນ. ໂດຍ ໂດຍ ໂດຍ. ອ້າວ ຄັກຫຼາຍ ຄັກຫຼາຍ ໝູ່ບ້ານແຫ່ງນີ້. ອ້າວ ຂອບໃຈເດີພໍ່ເຖົ້າເດີ. ເຈົ້າ. ຢູ່ດີມີແຮງບັນຊວນ. ຢູ່ດີມີແຮງເດີ. ໂດຍ ໂດຍ ໂດຍ. ຖ້າເບິ່ງເດີໃນໂທລະທັດເດີ. ອອກໂລດແລ້ວ 29 ນັ້ນ. ເຫັນແຫຼະ ຂ້ອຍສຳພາດບ້ານເຈົ້ານີ້. ເອົ້າ ພີ່ນ້ອງເອີຍ ນີ້ແຫຼະຄືບັນຍາກາດ ເຮົາໄດ້ມາ ເຮົາກໍຕ້ອງໄດ້ສຳພາດຜູ້ເຖົ້າຜູ້ແກ່ເນາະ ຜູ້ເປັນເຈົ້າກົກເຈົ້າເລົ້າເນາະ ເຈົ້າກົກພາເວົ້າ ເຈົ້າເລົ້າພາກິນ ເຮົາຈຶ່ງຮູ້ວ່າໝູ່ບ້ານແຫ່ງນີ້ເນາະ ເຄີຍມີຜູ້ຄົນອາໄສຢູ່ໃນແຕ່ສະໄໝສົງຄາມແທ້ໆ ແລ້ວແມ່ນເຂົາເຈົ້າຈະບໍ່ໄດ້ຢູ່ນີ້ ຈະຢູ່ບ້ານນ້ຳເຫຼືອງ ເຂົາຖັດເຂົ້າໄປພຸ້ນອີກ ຈະມີຫຼາຍ ຄັນຊິວ່າແລ້ວກະເຂດບ້ານທົ່ງເນາະ ບ້ານປາກທົ່ງ ບ້ານໜອງມ້າ ລວມເຖິງບ້ານນີ້ເນາະ ກໍຄືບ້ານລະງີນີ້ແມ່ນຖືກຍ້າຍ ຫຼືວ່າອົບພະຍົບມາຈາກບ້ານນ້ຳເຫຼືອງ ທີ່ຢູ່ທາງດ້ານໃນພຸ້ນເນາະ ແລ້ວເຂົາເຈົ້າກໍຍ້າຍອອກມາ ແລ້ວກໍມາຕັ້ງຫຼັກປັກຖານຢູ່ແຕ່ລະບ້ານ ແຕ່ລະບ້ານ ກາຍເປັນ ຈາກບ້ານດຽວກາຍເປັນຫຼາຍບ້ານ ພີ່ນ້ອງເນາະ. ອັນນີ້ຄືຄວາມຮູ້ເລັກໆນ້ອຍໆທີ່ນຳມາແບ່ງມາປັນໃຫ້ກັບທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການນີ້ ມາທຸກຄັ້ງ ປະທັບໃຈທຸກຄັ້ງ. ສະບາຍດີ ບັນຊວນ. ເອົາ ໄປແລ້ວພຸ້ນ ໄປແລ້ວ. ຜູ້ງາມກວ່າໝູ່ບໍ່ນີ້ ໃນໝູ່ບ້ານເລີຍເນາະ. ໄປທາງນັ້ນ ເຮົາມາທາງນີ້. ໂອ້ ກະມູນ ກະມູນວິນລະງີ ບັນຊວນກະມູນ. ເອົາ ໄປແລ້ວກະມູນນີ້ ຢ້ານບໍ່? ອາຍກ້ອງເນາະ. ພີ່ນ້ອງ ຕຳເຂົ້າໄດ້ມາຍາມແລງນີ້ເນາະ ປຶກໆເລີຍພີ່ນ້ອງເອີຍ. ນີ້ວິຖີຊີວິດຂອງເຂົາເຈົ້າ ໂອ້ຍ ຄັກ ອັນນີ້ແມ່ນແບບດັ້ງເດີມ ດັ້ງເດີມເນາະ ຕື່ນເຊົ້າມາຕຳເຂົ້າຕຳນ້ຳ. ອັນນີ້ແຫຼະເອີ້ນວິຖີດັ້ງເດີມແທ້ໆເນາະ ໄດ້ມາເຫັນບັນຍາກາດການຕຳເຂົ້າຕຳນ້ຳ. ໂອ້ ອາບນ້ຳໃຫ້ລູກບໍ່? ໄປເດີ ໃຫ້ກ່ອນເນາະ. ເພິ່ນໄຫ້ນະ ແງ່ງໆເນາະ. ນີ້ກຳລັງຕຳເຂົ້າພີ່ນ້ອງເອີຍ. ຕຳທຸກມື້ເນາະ ແມ່ນບໍ່? ທຸກມື້ເອີຍ. ໂອ້ ຄັກເອີຍ ນີ້ພີ່ນ້ອງເອີຍ. ອັນນີ້ຄືວິຖີຊີວິດເພິ່ນເນາະ ແຕ່ລະມື້ແຕ່ລະເວັນພາກັນຕຳເຂົ້າຕຳນ້ຳ. ນີ້ເປັດໄກ່ ໝູເຫັດເປັດໄກ່ເຕັມເລີຍ. ເຮືອນເຈົ້າຢູ່ນີ້ເລີຍບໍ່? ຫຼັງນັ້ນ. ໂອ້ ແຕ່ມາຂໍຕຳເຮືອນນີ້. ພີ່ນ້ອງ ຄົກຊ້ຳຊິຕຳພີ່ນ້ອງເອີຍ. ສຳຄັນກໍຕ້ອງໃສ່ເຫື່ອໃສ່ແຮງເນາະ. ແຕ່ສ່ວນຫຼາຍນີ້ເຮົາຈະບໍ່ຄ່ອຍເຫັນຜູ້ຊາຍຕຳເຂົ້າເນາະ ມີແຕ່ຜູ້ຍິງຕຳເຂົ້າແມ່ນບໍ່? ຈະມຽງເລງກະ ຜູ້ຊາຍລະຂີ້ຄ້ານເພິ່ນເວົ້າ ອັງກາຍເນາະ ອັງກາຍລະຂີ້ຄ້ານເນາະ. ມັນເປັນປະເພນີຂອງເຂົາເຈົ້າເນາະ. ຖ້າຄົນສ່ວນໜ້ອຍ ເອົາງ່າຍຊະ ເວົ້າໃນສ່ວນໜ້ອຍຊະ ສ່ວນຫຼາຍນີ້ ຖ້າໃຜຮັກລູກຮັກເມຍແທ້ໆແຫຼະ ເຂົາເຈົ້າຈະຊ່ວຍລູກຊ່ວຍເມຍນີ້ຕຳເຂົ້າຟັດເຂົ້າເນາະ. ອາການທີ່ວ່າຕຳເຂົ້ານີ້ກໍຄື ເຂົາເຈົ້າແຕ່ງເມຍມາເຮືອນແລ້ວ ຈະໃຫ້ມີແຕ່ເມຍນີ້ເປັນຜູ້ຕຳເຂົ້າ ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນ. ນອກຈາກວ່າເມຍເຈັບເປັນເອັນອຸ່ນ ແຕ່ຖ້ານອກຈາກວ່າເຈັບເປັນເອັນອຸ່ນເນາະ ເມຍບໍ່ສະບາຍບໍ່ ເມຍຖືພາບໍ່ ນັ້ນນີ້ແຫຼະຈຳເປັນຕ້ອງໄດ້ຕຳເຂົ້າ ແມ່ນບໍ່? ແນວນັ້ນເດ້ພີ່ນ້ອງເອີຍ. ເຮົາຕ້ອງໄດ້ສຶກສາໄປນຳກັນວ່າວິຖີຂອງເຂົາເຈົ້າເປັນແນວໃດ. ອ້າວ ສູ້ໆເດີ. ຕຳເຂົ້າແລ້ວພີ່ນ້ອງເອີຍ. ນີ້ເຮືອນໃບຕອງຄໍຫຼາຍເລີຍເນາະ ໃນໝູ່ບ້ານເພິ່ນນີ້ ຖືວ່າຍັງເປັນເຮືອນດັ້ງເດີມຢູ່. ນີ້ແຕ່ລະຫຼັງກໍຈະມີເຮືອນດັ້ງເດີມຢູ່ຫຼາຍເນາະ. ປູກໝາກນັດໃກ້ເຮືອນອີກເນາະ ໝາກນັດໝາກເນ ພາສາໄທເອີ້ນວ່າສັບປະລົດ. ຍັງເປັນເຮືອນໄມ້ມຸງໃບຕອງຄໍນີ້ເນາະ ສວຍໆງາມໆ. ຄັກພີ່ນ້ອງເອີຍ ບັນຍາກາດໝູ່ບ້ານເພິ່ນນີ້ ມັນຄັກເລີຍນີ້ເນາະ. ໂອ້ ປູກຜັກເທິງເຮືອນເລີຍ ຄັກເລີຍພີ່ນ້ອງເອີຍນີ້. ໂອ້ ສຸດຍອດພີ່ນ້ອງເອີຍ. ເຮົາມາແລ້ວກໍມີຄວາມສຸກທຸກຄັ້ງທີ່ເດີນທາງມາ. ບ້ານຊວນ ຕາໂຣ ໂອ້ ກຳລັງຈີກເປົາ ກຳລັງຊິເຮັດສະວິງ ຕະວິງ ແມ່ນ? ຕາໜວກ ອະໜວກ ບໍ່ແມ່ນຕະວິງເນາະ ເວົ້າຜິດແຫຼະ. ຕາອະໜວກ ຕາອະໜວກ. ອັນນີ້ສາຍເປົາເນາະນີ້ເນາະ. ສາຍເປົາຂາດ ເອົາມາເຮັດຕາອະໜວກ. ໂອ້ ຄັກເນາະ. ແຕ່ສະໄໝສົງຄາມບໍ່ນີ້? ໂອ້ ຄັກເລີຍພີ່ນ້ອງ. ອັນນີ້ຄືແຕ່ສະໄໝສົງຄາມຫວຽດນາມ ເປັນໂຍມໂຕນີ້ເນາະ ໄວ້ໃສ່ນ້ຳກິນເນາະ. ຍັງໃສ່ໄດ້ຢູ່ບໍ່ນີ້? ໃສ່ໄດ້ບໍ່? ໃສ່ໄດ້ບໍ່? ຕະດັງຊຸຍ ຕະດັງຊຸຍ ຕັກເດີນີ້ ປະເຢັດເດີນີ້. ງວຍ ງວຍ ຄັກເນາະ. ເຢັນບໍ່? ເຕົ້າ ກະເຕົ້າ ພວກ ພວກເນາະ ພວກແລ້ວກະເຕົ້າ ພວກແລ້ວກະເຕົ້າ ເພິ່ນວ່ານີ້. ນີ້ຄົກຕຳເຂົ້າພີ່ນ້ອງ ເປັນແບບບູຮານເນາະ ຄົກນີ້ເນາະ. ນີ້ເປັນຄົກໄມ້ເນາະ. ອັນນັ້ນຫຸງເຂົ້າບໍ່? ຫຸງເຂົ້າເຈົ້າ. ໂອ້ ຕຶບໂດຍ ນີ້ ຕິບເຂົ້າຕິບນ້ຳ ທາງນີ້ຫຸງເຂົ້າຫຸງນ້ຳຢູ່. ໂອ້ ປາກໍຍັງແຂວນຢູ່ເທິງບໍ່ໄດ້ພີ່ນ້ອງເອີຍ. ອັນນີ້ດົງ ອັນນີ້ນອນນີ້ເລີຍ ເບັດເທິງໃນເລີຍ. ອັນນີ້ເຈົ້າ ເຈົ້າ ອັນໃນເດ້ ອັນໃນເຈົ້າ ອັນໃນກໍເຈົ້າ ອັນໃນກໍເຈົ້າ. ໂອ້ ຫຼານໝົດສອງເລີຍພີ່ນ້ອງເອີຍ. ກ່ອນ ກ່ອນນີ້ ໂອ້ ກສຣ ກໍໂດຍນະເນາະ. ອັນນັ້ນລະລູກເພິ່ນວ່າ ອັນນີ້ຫຼານໝົດສອງເນາະ. ໂອ້ ເຂົ້ານີ້ໄວ້ນີ້ເລີຍເນາະ ເຂົ້ານີ້ເນາະ ໂດຍນີ້. ນີ້ພີ່ນ້ອງ ເຂົາເຈົ້າຈະບໍ່ມີເລົ້າເດ້ ເຂົາເຈົ້າຈະສານເປັນໄມ້ເຮຍ ໄມ້ຫຍັງ ເຮັດເປັນມົນໆ ແລ້ວກໍຈະເອົາ ນີ້ ເອົາມຸ້ງພີ່ນ້ອງເນາະ ມາໃສ່ຢູ່ນັ້ນ ເພື່ອບໍ່ໃຫ້ເຂົ້າມັນເຫ່ຍ ແລ້ວກໍຢາກຕຳເນາະ ເຂົາເຈົ້າກໍຈະໄປຕັກຢູ່ນັ້ນ ແລ້ວກໍເອົາໄປຟັດ ຫຼັງຈາກຟັດແລ້ວເອົາໄປຕຳຢູ່ນັ້ນເລີຍເນາະ. ອ້າວ ຢູ່ດີມີແຮງເດີ. ຂອບໃຈເດີ ມັນຊວນ. ໄປລົງມາ ໄປເບິ່ງລູກສາວເພິ່ນຕຳເຂົ້າບັດນີ້. ໂອ້ ກຳລັງຕຳເຂົ້າເນາະ ກສຣ ກໍໂດຍ. ນີ້ ຄັກເນາະ. ແມ່ນຫຍັງອັນນີ້? ໂອ້ ໝາກເບັດ. ແລ້ວຊິໄປໃສ່ອັນນັ້ນເບັດບໍ່? ເຊົາແລ້ວ ບໍ່ຕຳແລ້ວ ຕຳບໍ່? ຖືວ່າມາແຕ່ຊິຟັດເນາະ. ກຽມຊິຟັດແລ້ວນີ້ເນາະ. ໂອ້ ຖືວ່າໃນບ້ານນີ້ນີ້ມີມົນສະເໜ່ຫຼາຍ ໄດ້ເດີນທາງມາ ເພາະວ່າເຮົາມາແລ້ວເຮົາຮູ້ສຶກວ່າແຕ່ລະຫຼັງຄາເຮືອນນີ້ຍັງມີວິຖີຊີວິດແບບດັ້ງເດີມເນາະ. ເຂົາເຈົ້າກໍຖືວ່າເລີ່ມມາຈະເມື່ອຍ ອິດເມື່ອຍກັບວິຖີຊີວິດຂອງເຂົາເຈົ້າ ເນື່ອງຈາກວ່າຜູ້ຍິງຕ້ອງໄດ້ຕຳເຂົ້າຕະຫຼອດ. ຖ້າສ່ວນຫຼາຍນີ້ຜູ້ຍິງນີ້ ເຂົາເຈົ້າກໍຢາກມີໂຮງສີເນາະ ໄວ້ສີເຂົ້າ ມັນຈັ່ງສະດວກສະບາຍ. ແຕ່ວ່າເຮົາມາເຫັນແລ້ວ ດົນໆໄດ້ເຫັນເທື່ອ ແລ້ວເຮົາກໍມີຄວາມສຸກ ເພາະວ່າເຮົາໄດ້ເຫັນປະເພນີແບບເກົ່າດັ້ງເດີມ ກໍຄືແຕ່ພໍ່ແຕ່ແມ່ ແຕ່ປູ່ສັງກະສາ ຍ່າສັງກະສີພາເຮັດມາ ຍັງຕຳເຂົ້າຕຳນ້ຳຈັ່ງຊີ້ຢູ່ພີ່ນ້ອງ. ນີ້ ຕຳແລ້ວກໍຟັດພີ່ນ້ອງເນາະ. ນີ້ ອັນນີ້ຄືວິຖີຂອງເພິ່ນ.